ຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທາງຕ່າງປະເທດເດີ. ຕອນສວຍມື້ນີ້ສາວສຸກະເຂົ້າມາຫຼິ້ນນຳເອື້ອຍມີອີກແລ້ວພີ່ນ້ອງ. ຄືເຮົາຫາລໍສ້າງແຈ້ງເນາະພີ່ນ້ອງ ກັບທີມງານເພິ່ນ ວ່າຊິເຂົ້າມາເກັບງານທີ່ເຫຼືອທີ່ເພິ່ນຍັງເຮັດບໍ່ແລ້ວ 100% ເນາະ. ແລ້ວບາດນີ້ເຮົາລໍມາ ໂອ້ ຕັ້ງແຕ່ທີ 23 24 ເນາະ ຈົນຕອນນີ້ກະຈົນຮອດຕົ້ນເດືອນ 12 ແລ້ວຫັ້ນນະພີ່ນ້ອງ. ເພິ່ນວ່າຊິຢຸດເຊົາເມື່ອຍຊື່ໆທີແລກເນາະ ແລະ ຊິມາເກັບງານໃຫ້ເດີ ພັກປະມານອາທິດໜຶ່ງ ເພິ່ນວ່າ. ຕອນນີ້ມັນກະກາຍອາທິດແລ້ວ. ແລ້ວບາດນີ້ເອື້ອຍມີກະທັກໄປໂທໄປກະບໍ່ຕອບບໍ່ອ່ານນະພີ່ນ້ອງ, ບາງເທື່ອອ່ານກະບໍ່ຕອບຫັ້ນນະ ສ້າງແຈ້ງເພິ່ນນະ. ແລ້ວກະສາວສຸກກະໄດ້ສົ່ງຫາບ່າວຕາເນາະ ໃຫ້ບ່າວຕາເພິ່ນຕິດຕໍ່ປະສານໃຫ້. ແລ້ວບາດນີ້ເຫັນທີມງານຂອງສ້າງແຈ້ງເພິ່ນຕິດຕໍ່ມາບອກວ່າ ບໍ່ໄດ້ເຂົ້າໄປເຮັດແລ້ວເດີ ເພິ່ນວ່າເນາະ. ເງິນທີ່ເຫຼືອນະຄືໃຫ້ຈ້າງສ້າງມາເຮັດຕໍ່ໂລດ ເພິ່ນວ່າເນາະ. ຄືເຮົານະໄດ້ຈ່າຍເງິນຄັ້ງລ່າສຸດກ່ອນທີ່ເພິ່ນຈະພັກນະ ຈຳນວນ 9,000 ບາດເນາະພີ່ນ້ອງ. ແລ້ວບາດນີ້ເຮົາຄ້າງເງິນໄວ້ນະ 3,000 ບາດ. ທີແລກເພິ່ນຢາກຄ້າງນຳເຮົານະ 2,000 ສາວສຸກກໍເລີຍຂໍຄ້າງເປັນ 3,000 ເນາະ. ເພາະວ່າງານມັນຍັງບໍ່ແລ້ວ 100%. ຫ້ອງນ້ຳນີ້ເຮັດແລ້ວປະມານນີ້ ຍັງບໍ່ທັນໄດ້ທົດລອງໃຊ້ນ້ຳ ຍັງບໍ່ໄດ້ທົດລອງໃຊ້ຊັກໂຄກ. ນ້ຳທີ່ວ່າເພິ່ນຕັ້ງແທັງນ້ຳໃຫ້ກໍຍັງໃຊ້ບໍ່ທັນໄດ້ ຍັງຕໍ່ມາຫ້ອງນ້ຳບໍ່ໄດ້. ຫ້ອງນ້ຳກໍຍັງບໍ່ທັນໄດ້ລອງກົດນ້ຳ ຍັງບໍ່ທັນໄດ້ລອງໃຊ້ຫັ້ນນະພີ່ນ້ອງ ວ່າມັນໃຊ້ໄດ້ປະມານໃດເນາະ. ລາຄາ 8,000 ບາດ ຄ່າມືທີ່ເຮົາຈ້າງເຮັດຫ້ອງນ້ຳ ໄດ້ປະມານນີ້ພີ່ນ້ອງ. ເພິ່ນວ່າບໍ່ແມ່ນງານເໝົາ ບໍ່ໄດ້ທາສີໃຫ້ເດີ ເພິ່ນວ່າເນາະ. ສາວສຸກກໍງົງ ຮະ ບໍ່ແມ່ນງານເໝົາ ແລ້ວຄືງານຫຍັງເນາະອັນນີ້? ຄືວ່າເຮົາຈ້າງຂຶ້ນມາຕັ້ງແຕ່ຜັງເສົາ ຂຸດຫ້ອງນ້ຳ ແລ້ວກໍກໍ່ ແລ້ວກໍມຸງ ອັນນີ້ຍັງບໍ່ແມ່ນງານເໝົາຢູ່. ແລ້ວກໍໃຫ້ສາວສຸກໄປຊື້ອັນແນວຂັດປູນໃຫ້ ສາວສຸກກໍຊື້. ເພິ່ນວ່າບໍ່ແມ່ນງານເໝົາ ເຮົາບໍ່ໄດ້ຊື້ມາໃຫ້ຟອງນ້ຳຂັດປູນຫັ້ນນະ ເພິ່ນວ່າ. ສາວສຸກກໍແລ່ນໄປຊື້ໃຫ້. ບາດແລ້ວຍັງບໍ່ທັນໄດ້ທົດລອງໃຊ້ຕອນນີ້ນະ ບໍ່ຮູ້ວ່າໃຊ້ໄດ້ປະມານໃດ. ກຸ້ມໃຈເລີຍພີ່ນ້ອງ. ຄິດວ່າເພິ່ນຊິເຂົ້າມາເກັບງານຄືເວົ້າ ບາດແລ້ວເພິ່ນພັດບໍ່ໄດ້ເຂົ້າມາ. ທີ່ຈິງສາວສຸກບອກເພິ່ນວ່າ ຢາກໃຫ້ເກັບງານໃຫ້ອີກຫ້ອງນ້ຳຫັ້ນນະ ຄືເພິ່ນມຸງໃຫ້ນີ້ເນາະ ມັນກໍມີຮອຍຮົ່ວຫຍັງຫຼາຍແຫຼະ. ສາວສຸກຊື້ຊິລິໂຄນມາແລ້ວ ເພິ່ນບອກໃຫ້ຊື້ຊິລິໂຄນມາ ແລ້ວກະຍັງບໍ່ໄດ້ຢາເທົ່າປານນີ້ນະພີ່ນ້ອງ ເພິ່ນຢຸດໄປກ່ອນ. ແລ້ວກະຮອຍໃດທີ່ວ່າມັນແຫວ່ງປູນບໍ່ເຕັມ ສາວສຸກບອກໃຫ້ເພິ່ນເຕີມໃຫ້ ຄືແບບຊ່ອງກັນສາດອັນນີ້ເນາະ ມັນບໍ່ເຕັມ ມັນບໍ່ງາມແບບນີ້ຫັ້ນນະ ສາວສຸກຢາກໃຫ້ເພິ່ນເກັບໃຫ້ ແລ້ວເພິ່ນພັດບໍ່ເກັບຫັ້ນນະພີ່ນ້ອງ ເພິ່ນຢຸດໄປເລີຍບາດນີ້ ເພິ່ນອອກແລ້ວ. ແລ້ວກໍຍັງບໍ່ທັນໄດ້ທົດລອງໃຊ້ ຈົນທົດລອງໃຊ້ພຸ້ນແຫຼະຈຶ່ງຊິຮູ້ເນາະ. ກະກະຈົກເພິ່ນກໍບໍ່ໄດ້ຕິດຕໍ່ໃຫ້ ບໍ່ໄດ້ຕິດຕັ້ງໃຫ້ເນາະ. ຄິດວ່າເພິ່ນຊິພັກງານເຊົາເມື່ອຍຊື່ໆ ແລ້ວພັດພັກເລີຍ ບໍ່ມາເລີຍ. ຍັງບໍ່ທັນທົດລອງໃຊ້ຊ້ຳ. ແລ້ວກະບ່ອນນັ້ນວາງທໍ່ທາງຫຼັງນີ້ພີ່ນ້ອງ. ອັນນີ້ໜຶ່ງບໍ່ເນາະ ສອງບໍ່ ສາມບໍ່ ມານີ້ ຕອນເວົ້າກັນແຫຼະຊິມີສອງບໍ່ແບບນີ້ ແລ້ວບາດນີ້ຂຸດລົງເລິກບໍ່ໄດ້ ກໍເລີຍວາງເປັນສາມບໍ່ມາ ໃສ່ບ່ອນລະສອງທໍ່ເນາະ. ສອງທໍ່ ສອງທໍ່ ມານີ້ທໍ່ໜຶ່ງບໍ່ສອງ ມີຖານຢູ່ລຸ່ມ ສອງເນາະ ເອົາເປັນຫົກຊະ ເປັນຫົກທໍ່ສາມອັນນີ້ ບ່ອນລະສອງ ບ່ອນລະສອງ ບ່ອນລະສອງ. ເພິ່ນເວົ້າການໃຊ້ງານນະ ມັນກໍຄືກັນກັບວາງສອງທໍ່ ເພິ່ນວ່າຊິຮັບປະກັນໃຫ້ 3 ປີ ຖ້າວ່າມັນເຕັມໄວບໍ່ ຫຼືວ່າມັນເກີດບັນຫາຫຍັງ ເຮົາຊິມາແກ້ໃຫ້. ຊ່າງແຈ້ງເພິ່ນເວົ້າແນວນີ້ພີ່ນ້ອງ. ແລ້ວບາດນີ້ຍັງບໍ່ທັນໄດ້ທົດລອງໃຊ້ອີ່ຫຍັງ ເພິ່ນກໍປະງານໄປເລີຍຫັ້ນນະ ໂທຫາບໍ່ຮັບ ແຊັດຫາບໍ່ຕອບ. ເຮົາກໍພະຍາຍາມຕິດຕໍ່ຫາຫຼາຍມື້ລະ ຈຶ່ງໄດ້ຕິດຕໍ່ຫາບ່າວຕາ ໃຫ້ບ່າວຕາລອງຖາມໃຫ້. ຖ້າວ່າມາບໍ່ມາກໍຢາກໃຫ້ຮັບກ່ອນເຮົາໂທໄປຫັ້ນນະ. ອັນນີ້ກໍຄືບໍ່ ຊ່ອງລົມທາງຫຼັງນີ້ ປ້າ ແຕກຈົນໄດ້ພີ່ນ້ອງ ຫວ່າງນີ້ນະ ຊ່ອງກັນສາດນີ້. ຕອນສັ່ງມາຫັ້ນດີໆຢູ່ ບັດເພິ່ນເອົາມາໃສ່ແລ້ວມັນແຕກເນາະ. ແລ້ວກະຮອຍປູນບໍ່ເຕັມແບບນີ້ນະ ສາວສຸກບອກໃຫ້ເພິ່ນເກັບງານ. ບັດນີ້ສາວສຸກກະຊິໄດ້ຫາຄົນມາເກັບງານໃຫ້ແຫຼະພີ່ນ້ອງ. ຮອຍປູນທີ່ວ່າມັນເຫຼືອແບບນີ້ອອກມາຫັ້ນນະ ກະຊິໄດ້ເຊາະເອງອີກ. ປະມານນີ້ເດ້ ປູນມັນບໍ່ເຕັມແບບນີ້ເນາະ. ສີກໍຄືໄດ້ທາເອງອີກພີ່ນ້ອງເອີຍ ສີກະ ແລ້ວກະຢາຫຼັງຄາຫ້ອງນ້ຳທີ່ຍັງບໍ່ແລ້ວ 100% ແລ້ວກະຍັງບໍ່ທັນທົດລອງນ້ຳມາແຕ່ແທັງນ້ຳວ່າມັນກົດລົງບໍ່ເນາະ ແລ້ວກະຍັງບໍ່ທັນຕິດກະຈົກ ປະມານນີ້. ແລ້ວກະບ່ອນຈອດລົດເອື້ອຍໝີກະຊິເປັນ ຍັງບໍ່ທັນເສີມເຫຼັກໃຫ້ ແລ້ວກະເຊື່ອມ ຮອຍເຊື່ອມ ຮອຍຕໍ່. ປົກກະຕິນີ້ມັນຕ້ອງເຊື່ອມສອງຟາກ ຖ້າຖາມຊ່າງ. ອັນນີ້ເພິ່ນເຊື່ອມຟາກດຽວ ຮອຍຕໍ່ດຽວ ມັນກະຊິບໍ່ແຂງແຮງ. ເຫັນຫຼາຍຄົນເພິ່ນກະແນະນຳວ່າຕ້ອງໃຫ້ເຊື່ອມແບບສອງຟາກ ມັນຈຶ່ງຊິແຂງແຮງ. ບໍ່ເອົາຫຼາຍຟາກກະໃຫ້ມັນໄດ້ສອງຟາກ ເພາະວ່າເຫຼັກມັນຊິມີແບບສີ່ຫຼ່ຽມເດ້ ເພິ່ນພັດເຊື່ອມຮອຍດຽວ. ເອື້ອຍໝີຫັ້ນໄດ້ມາເກັບງານເອງອີກພີ່ນ້ອງ ໄດ້ມາເຊາະຄາບປູນ ຮອຍປູນທີ່ມັນຕິດ. ຕອນທີ່ວ່າຈ້າງເພິ່ນເຮັດ ກະໄດ້ເວົ້າກັບເພິ່ນລະອຽດແລ້ວວ່າ ເຮົານະຊິກໍ່ ແລະ ໂຊດິນຈີ່ ແລ້ວກະຊິທາສີໃຫ້ມັນເຫັນດິນຈີ່ເນາະ ແລະ ຢາກພະຍາຍາມໃຫ້ເກັບເສດປູນໃຫ້ມັນລະອຽດແດ່ເນາະ. ເຮົາກະບອກເພິ່ນແລ້ວ ບາດນີ້ໂລດມາເບິ່ງຄາບປູນນະພີ່ນ້ອງ. ວານນີ້ເອື້ອຍໝີໄດ້ເຊາະເອງ ລ້າງເອງ ກະເລີຍໄຄຂຶ້ນເນາະ ແຖວນີ້ ຍັງບໍ່ທັນແລ້ວເດ້ພີ່ນ້ອງ. ຫວ່າງນີ້ເອື້ອຍໝີໄດ້ສີດນ້ຳໃສ່ ແລ້ວກະແຊ່ໃຫ້ປູນມັນແບບລະລາຍ ລະລາຍ ແລ້ວກະຊິເຊາະ ຊິຖູເອົາແນວອັນນີ້ແຫຼະພີ່ນ້ອງ ເຊາະຖູນະ ເຊັດໄປນຳ ຖູໄປນຳ ແບບເສດປູນຫວ່າງໃດມັນອັນນັ້ນນະ. ໄດ້ເຊັດແບບນີ້. ເອື້ອຍໝີວ່າຊິຈ້າງເພິ່ນທາສີໃຫ້ພ້ອມຫັ້ນນະ ບາດນີ້ເພິ່ນບໍ່ໄດ້ມາ ແລ້ວກະເອື້ອຍໝີຊິເຊາະເອງ ແລ້ວກະຊິທາສີເອງ. ຊ່າງແຈ້ງເພິ່ນເຮັດໄວ້ ແລ້ວກະຍັງບໍ່ທັນໄດ້ໃຊ້ໄດ້ຫັ້ນນະພີ່ນ້ອງ ເຮົາກໍຕ້ອງໄດ້ຈ້າງຄົນມາເຮັດຕໍ່ອີກ. ແລ້ວບາດນີ້ເພິ່ນນະມາແລ້ວເນາະ ເອົາອຸປະກອນໄປແລ້ວ ແລະ ມັນຊິມີຂອງທີ່ຍັງບໍ່ຄົບ ເພິ່ນກໍເລີຍໄປຊື້ມາໃຫ້ ແລ້ວກໍຊິຕໍ່ນ້ຳລອງໃຊ້ເຂົ້າຫ້ອງນ້ຳໃນມື້ນີ້ ເຮົາຊິຮູ້ເລີຍວ່າມື້ນີ້ຫ້ອງນ້ຳເຮົານະ ຊິກົດນ້ຳເປັນຈັ່ງໃດເນາະ ຊິມາບໍ່ຫັ້ນນະ ປະມານນີ້ພີ່ນ້ອງ. ແລ້ວກໍມື້ນີ້ນະ ຊິເຮັດງານຊ່ອຍແມ່ຫວາເດ້ພີ່ນ້ອງ ເພາະວ່າບ່າວຕ້ອມເພິ່ນບໍ່ວ່າງມື້ນີ້ ເຮົາກໍເລີຍຊິໄດ້ເຮັດເອງໜ້ອຍໜຶ່ງ. ອອກມາໝ່ອງນີ້ແມ່ເພິ່ນວ່າມັນຫອມ ມັນບໍ່ມີບ່ອນວາງໝອນ. ນີ້ພີ່ນ້ອງ ແມ່ຫວາເພິ່ນຕໍ່ອອກມານີ້ ເອົາໄວ້ວາງໝອນ. ບ່າວຕ້ອມເພິ່ນວ່າວ່າງໆແລ້ວເພິ່ນຈະຊິມາມຸງໃຫ້ນະພີ່ນ້ອງ. ອັນນີ້ແມ່ຫວາເພິ່ນວ່າ ເອົ້າ ເຮົາພໍເຮັດໄດ້ເຮັດເອງ. ແມ່ຫວາເພິ່ນຢາກເຮັດຕໍ່ອອກມາປະມານນີ້. ນີ້ພີ່ນ້ອງ ສາວຫວານເຮົາ. ສະບາຍດີ ແມ່ກໍມາໃຫ້ລູກສຸກເຈາະ. ແມ່ນ ຊິລອງເຈາະເບິ່ງກ່ອນພີ່ນ້ອງ ໄດ້ຢູ່ບໍ່? ສາວສຸກເຄີຍເຈາະຕັ້ງແຕ່ດົນພຸ້ນ. ໄດ້ແຕ່ສ່ຳນີ້ເດ້ແມ່ເອີຍ. ໄມ້ໜາເນາະ. ໄດ້ແຕ່ສ່ຳນີ້ ເຂົ້າສ່ຳນີ້ ຊິໃສ່ເຫຼັກ. ສາວສຸກເຮັດເປັນແລ້ວ ຊິໃຫ້ສາວສຸກຊີ້ແຕ່ສາວຫວານໃຫ້ແຫຼະພີ່ນ້ອງບາດນີ້ ເພາະວ່າມັນຕອກບໍ່ລົງ ໄມ້ມັນແຂງ ໄມ້ເກົ່າເຮົາເກັບມາ. ມັນຕ້ອງໃຊ້ແຮງຂົ່ມ ເຮົາບໍ່ຢາກເຂົ້າເດ້ທາງນີ້. ນີ້ແຫຼະພີ່ນ້ອງ ຄັນບໍ່ມີຜູ້ຊາຍ ແມ່ເພິ່ນກໍພາເຮັດເອງແບບນີ້ແຫຼະ. ຄັນບ່າວຕ້ອມບໍ່ມາຊ່ອຍຫາພໍແຮງ. ໄດ້ເລີຍ. ເຈາະຫວ່າງໃດອີກ? ຫວ່າງນີ້ກໍເຈາະບໍ່ນີ້? ເອີ ວ່າເອົາໄມ້ກ່າຍເຂົ້າມາກາງ. ນີ້ບໍ່? ທີ່ໃດ? ນີ້ໆ ມາ ຊິຕອກໃຫ້ເລີຍນີ້. ເຈົ້າກໍດັນຕົວນີ້ແຫຼະໄວ້ ຊິຕອກ. ເອົາມາຫຍັງແມ່ນີ້? ວ່າຄ້ອນຕີຢູ່ ບໍ່ເອົາຄ້ອນຕີໄປ ແຮ່ງເອົາເຫຼັກຕະປູ. ວ່າສຽງຕູ້ດັງຂະໜາດ ພີ່ນ້ອງໄດ້ຍິນບໍ່? ອັນນີ້ນີ້ ສີ່ແມ່ນບໍ່? ເອີ ສີ່ ວ່າໄມ້ໜາແທ້ເນາະ. ໄມ້ຈິກບໍ່ ມັນຕອກບໍ່ໄດ້. ເອົ້າ ບໍ່ໄດ້ ນັ້ນ ນີ້ກໍສີ່ເລີຍນີ້ເນາະ. ສີ່ຄົນເລີຍ. ນະ ເງິງ. ນີ້ຍັງອອກເປັນວິດບໍ່ຈັກ. ວິດໃສ? ຮະ ປິດໄປທີ່ທາງຫຼັງເລີຍ. ແມ່ນຕົວລຸ່ມນີ້ມັນແຕກບໍ່ເຂົ້າ ໄປຈິກ. ນີ້ເຂົ້າໜ້ອຍດຽວ. ສີ່ທາງລຸ່ມອັນນີ້ບໍ່ ເຈົ້າວ່າແມ່? ບໍ່ແມ່ນ ສີ່ຕົວລຸ່ມກໍໄຫຼພຸ້ນ. ເອີ ຕົວນີ້ ເອົ້າ. ລອງເຮັດເອງອ້າຍ. ອ້າຍໄຟຟ້າເພິ່ນແຊວພີ່ນ້ອງ ເຮັດເອງເລີຍເນາະເພິ່ນວ່າ ເຮັດເປັນເສີຍຈັບສະຫວ່ານເພິ່ນວ່າ. ອ້າວ ໄມ້ມັນບໍ່ໄດ້ເຊິ່ງກໍໄດ້ນີ້ແມ່. ເອົາເຫຼັກມາໃສ່ລອງເບິ່ງເລີຍ ຕອກແລ້ວເນາະນີ້. ຍັງສົ້ນພຸ້ນບາດນີ້ ບໍ່ໜ້າເຮັດຈັບສະຫວ່ານເປັນເລີຍ ຈັບສະຫວ່ານເປັນແບບວ່າໃຊ້ງານແບບນີ້ແຫຼະພີ່ນ້ອງ. ຈັບສະຫວ່ານເປັນແລ້ວເນາະ ເປັນລູກມືແບບວ່າແບບນີ້ເລີຍ. ແຕ່ກີ້ເນາະ ແມ່ເພິ່ນເຮັດກັບພໍ່ເພິ່ນກໍເປັນລູກມືແບບນີ້ແຫຼະພີ່ນ້ອງ ແລ້ວກະພໍຮູ້ຈັກ ພໍເຮັດເປັນ ອັນໃດແບບວ່າໃສ່ຄືໃສ່ແປໃສ່ໄປສັງ ແມ່ເພິ່ນກະເຮັດເປັນຢູ່ ກໍພາລູກເຮັດແຫຼະພີ່ນ້ອງ. ພາລູກຊາຍເຮັດກະໄຄ ນີ້ພາລູກສາວເຮັດເນາະພີ່ນ້ອງ. ໂອ້ ລະວັງມັນຖືກເຫຼັກຕະປູຕົວນີ້ເດ້ເນາະ ຫຍັບເຂົ້າມານີ້ ເບິ່ງມັນບໍ່ຖືກຫວ່າງເຫຼັກຕະປູບໍ່ລະ ເບິ່ງ ນີ້ແຫຼະ. ໃຫ້ມັນຍັງບໍ່ໄດ້ໄດ້ເດ້. ມີເຫຼັກຕະປູສອງອັນ. ເອົາຊີ້ເຂົ້າຄວາມໃນບໍ່ໄດ້ບໍ່? ນີ້ ເອີ ນີ້ແຫຼະ ເອີ ຢູ່ຫວ່າງນີ້ ຄວາມໃນພຸ້ນລະ ຊື່ໆແລ້ວເນາະ ມາ. ເບິ່ງຊີ້ຕົວນີ້ ເຊິ່ງແລ້ວເນາະ. ຄັນໄຟອ່ອນແລ້ວກໍບໍ່ເຂົ້າແລ້ວໄດ໋ເພິ່ນ. ວ່ານີ້ສາກເຫິງເຕີບແລ້ວຢູ່. ບໍ່ເຫິງກໍບໍ່ກ່ຽວໄດ໋ ເຫິງກໍບໍ່ໄດ້ໄດ້ໄຟຫຼາຍໄດ໋ ອັນນີ້ນະ ໄດ້ສ່ຳເກົ່າ. ມາບັດນີ້ ເອົາເຫຼັກໃສ່ບັດນີ້ ເຫຼັກໂຕນີ້ຫັ້ນຈັກຊິໄດ້ໄປຊື້ເພີ່ມເນາະ. ນີ້ບໍ່? ມັນແຂງໄວ້ໂຕລຸ່ມ. ຄືເຂື່ອນ ເຈົ້າລືມຕອກ. ຍັງບໍ່ໄດ້ຕອກບາດນີ້. ເຈົ້າເອົາເຫຼັກໃສ່ຊື່ໆ. ໂພດ ໂພດ ໂພດ. ເອົາຕອກເລີຍ. ຊຸກໆ ບໍ່ໃຫ້ມັນຖືກຕະປູ. ເອົ້າ ມັນຖອຍອອກມາພີ້ໄດ໋ນີ້ ບາດນີ້ຖືກຕະປູແລ້ວແຫຼະນີ້. ບໍ່ໄດ້ຖອຍແລ້ວ. ໂອ້ ມັນຖອຍ. ຫັ້ນ ແໜ້ນແຫຼະ. ປ້າ ອັນນີ້ຫາຊ່ອຍແຮງເຮົາໄດ້ຫຼາຍເດີພີ່ນ້ອງ ສະຫວ່ານນີ້ ພໍສາວສຸກໃຊ້ເປັນແລ້ວກໍ ໂອ້ ຄັກຂະໜາດເລີຍ. ເວລາໄມ້ແຂງໄມ້ຫຍັງນີ້ ຊີ້ເຂົ້າເລີຍ. ແມ່ຈະເຮັດຫຍັງອັນນີ້ ພະນັກມານີ້ບໍ່? ເອົາແປ້ນ ຊີ້ອັນນີ້. ເອົາແປ້ນໃສ່ແລ້ວອອກມາຢູ່ທາງນອກ. ເອົາແປ້ນໃສ່ກ່ອນແລ້ວຊີ້. ມາຕອກເອົາກໍໄດ້ຕິບາດນີ້ເນາະ ພໍແຕ່ມັນເປັນນະ. ເຮັດບ່ອນໄວ້ເຄື່ອງ. ບໍ່ວ່າຊິຊີ້ແບບນີ້ແມ່. ເອົາອອກນອກ ເອົາອອກນອກບໍ່? ເຂົ້ານີ້ບໍ່? ເນາະ ເຈາະເຂົ້ານີ້ ຕອກເຂົ້ານີ້. ຫັ້ນ ແມ່ນວ່າຢາກໃຫ້ເຈາະ ເຈາະລົງນີ້ກໍບໍ່ແມ່ນແລ້ວເນາະ. ສາວສຸກກໍເຮັດບໍ່ໄດ້ເປັນເດ້ພີ່ນ້ອງເອີຍ ເຮັດໄປຊ່ອຍແມ່ເພິ່ນນີ້ນະ ແມ່ເພິ່ນບໍ່ມີລູກມືເນາະ ໄຄແຕ່ອັນອ້າຍນ້ຳປະປາລາວມາຕໍ່ທໍ່ ລາວກໍແນະນຳໃຫ້. ແມ່ ພໍດີດຽວບໍ່ນີ້? ສູງພຸ້ນລະ. ຂຶ້ນໜ້ອຍໜຶ່ງ. ໜ້ອຍໜຶ່ງ. ຈົນເອົາເຂົ້າເລີຍ. ຕອກເອົາພີ້ ຕອກພີ້ ມັນກະໂດດອອກເລີຍ. ຂຶ້ນໜ້ອຍໜຶ່ງ ໄດ້ບໍ່? ສ່ຳແລ້ວ. ເອີ ສ່ຳແລ້ວ. ຫາ ສ່ຳປະຍາເອົາລົງ. ຕອກໝົດແລ້ວບໍ່ທາງນີ້ນະ? ຕອກແລ້ວ. ມີແຕ່ຫາແປ້ນມາຮອງກາຍເນາະ. ໄມ້ພໍແຕ່ປະໃສ່ພື້ນດິນ ປວກກິນແບບນີ້ເລີຍພີ່ນ້ອງເອີຍ. ຂູດປວກອອກແລ້ວ ແມ່ເພິ່ນຊິຂຶ້ນໄປຮອງໃສ່ບ່ອນນະ. ເອົາໄມ້ແປ້ນຍາວໂຕນີ້ເລີຍ ຕອກເຫຼັກອອກນຳ ມີເຫຼັກເນາະ ໄມ້ເກົ່າ. ຈັກຊິຮອງໄດ້ດົນປານໃດ ມັນດອກມັນປວກລະ. ລົງ. ວາງນີ້ເດ້ ອັນນີ້ນີ້ເຫຼັ້ມດຽວພໍບໍ່? ເຫຼັ້ມດຽວ. ແມ່ຫວານກໍຊິທຳການລ້າງຮອຍປວກກິນບາດນີ້ພີ່ນ້ອງ ມັນຈຶ່ງບໍ່ເປື້ອນ ເວລາວາງໝອນອີ່ຫຍັງເນາະ. ແລ້ວແປງພັດອີກໄດ໋ ມັນມີຂີ້ດິນຕິດປວກກິນ. ແຖວບ້ານເຮົານີ້ ໂອ້ຍເນາະພີ່ນ້ອງເອີຍ ໂພດວ່າປວກຫຼາຍ. ເຮືອນເປັນຫຼັງມັນກໍຍັງກິນເນາະແມ່ ປວກ. ຄັນເປັນເຮືອນໄມ້ຫະ. ທຳການຂັດໆຖູໆ ແລ້ວກໍລ້າງຫົດແລ້ວບາດນີ້ພີ່ນ້ອງ. ແມ່ຫວານກໍລອງເອົາສາດໄປປູ ເອົາໝອນໄປນອນເບິ່ງແລ້ວເດ້ພີ່ນ້ອງ ລອງນອນເບິ່ງແລ້ວ. ໝອນບໍ່ຕົກຕາລ່າງແລ້ວ ແຕ່ເກົ່ານອນໂລດບໍ່ມີແນວຂັງຮອດໝອນ ໝອນໄຫຼຕົກປຸດຕົກປຸດ ແມ່ເພິ່ນວ່າ ເປື້ອນ ຍັງຊິໄດ້ຊັກໃນໝອນເພິ່ນ. ກະຕ໊ອບນ້ອຍກະຍັງທໍ່ແຕ່ມຸງປະມານທາງຫຼັງນີ້ແຫຼະພີ່ນ້ອງ. ດຽວບ່າວຕ້ອມວ່າງໃຫ້ເພິ່ນມາມຸງເນາະ. ອັນນີ້ສາວສຸກກັບແມ່ຫວານກໍມຸງບໍ່ເປັນເດ້ພີ່ນ້ອງເອີຍ ຊິປີນຂຶ້ນໄປພຸ້ນກໍບໍ່ເປັນເນາະ. ຄັນເຮັດແບບປະມານແຖວລຸ່ມອີ່ຫຍັງປະມານນີ້ແຫຼະ ໄດ້ຢູ່. ມື້ນີ້ກໍຖືວ່າແລ້ວແລ້ວເນາະພີ່ນ້ອງ. ສຳລັບຄລິບນີ້ຊິໄດ້ຂໍຕົວລາໄປກ່ອນເດີ. ຝາກເປັນກຳລັງໃຈ ກົດໄລ ກົດແຊ ແລະ ບໍ່ຂ້າມໂຄສະນາເດີພໍ່ແມ່ພີ່ນ້ອງ. ຂອບບຸນຂອບຄຸນທີ່ຕິດຕາມຮັກແພງສາວສຸກເດີ. ສະບາຍດີ ບາຍບາຍ.